ຕອນເຊົ້ານັ້ນນະ? ກະທຳມະດາຢູ່ດອກ. ນອນຊ່ຳນີ້ ຕອນເຊົ້າຕື່ນຈັກໂມງ? ໂອ້ຍ ເຮົານອນມັນກໍບໍ່ຫຼັບ ເຮົາລີ້ຍຸງຊື່ໆ. ເອີ ນອນຫຼິ້ນຊື່ໆນີ້ນະ. ເອີ ນອນຫຼິ້ນຊື່ໆ ນອນມັນກໍບໍ່ຫຼັບດອກ. ບໍ່ຈັກທາງໄປເນາະ. ຊິໄປໃສ ກໍຊິຂຶ້ນໄປເຮືອນຕູ້ຫົດກະ ມັນເວັ້ນໄກເດ້ແທ້ ພຸ້ນໆ ແຖວນີ້ມັນກໍໄປຍາກນະ. ມາແຖວນີ້ບັດບໍ່ມີ ອືມ ແຖວນີ້ບັດບໍ່ມີທາງໄປເນາະ ມັນລະຍາກ. ທີ່ໄປສັງລັດໄປນີ້ໂລດ ບ້ານພວກຫວຽດມາປຸກນີ້ລະຍາກແຫຼະ ຈັ່ງວ່າ. ດິນເພິ່ນຊື້ບໍ່ ຫຼືວ່າເພິ່ນເຊົ່າ? ບໍ່ ເຂົາເຈົ້າຊື້ຫັ້ນແຫຼະ. ເອີ ເພິ່ນມີເງິນແລ້ວເພິ່ນກໍຊື້. ໂອ້ ແຕ່ພວກຫວຽດເນາະ ມັນກໍມີແຫຼະ. ຫວຽດໄດ້ຊື້. ໂອ້ ດິນແຖວນີ້ເຂົາຂາຍແລ້ວເນາະ ດິນນີ້ກໍໄດ້ຂາຍ. ຂາຍແລ້ວ ລ້ານຫ້າ ໃຜຊິມີເງິນເອົາ. ເອີ ຂາຍຮອດລ້ານຫ້າພຸ້ນ. ຍັງຫວຽດ. ໂມງ 10 ໂມງເວັນ ແນ່ເນາະ. ເອີ 10 ໂມງ. ທີ່ວານນີ້ມາຕອນແລງ ມື້ນັ້ນລະ 10 ໂມງເຊົ້າ. ມານອນມາສົ່ງ. ຈັກໜ້ອຍຈະເມືອ ລາວຖ່າຍຄລິບກ່ອນ ລາວກິນເຂົ້າລາວກໍໄດ້ຄລິບນີ້. ພາກັນນັ່ງກິນເຂົ້າກິນຫຍັງເນາະ. ເອີ ຖ່າຍຄລິບຖ່າຍຫຍັງ. ຖ່າຍໄປໂລດ ລາວໄດ້ນະ. ເອີ ມື້ນັ້ນລາວກໍໄດ້ຫຼາຍຫຼຽນ. ບໍ່ໄດ້ເຂົ້າໄປຫາສາວນາງເລີຍມື້ນະ? ບໍ່ແລ້ວ. ແລ້ວກໍທາງມັນຍາກເນາະ. ທາງຍາກ. ທາງບໍ່ໂຫດດີເນາະ ພໍ່ຕູ້ເນາະ. ໄປຊວນໄປຫາສ່ຽວ ໄປແລ້ວ ໂອ້ຍ ບໍ່ໄປດອກ. ສ່ຽວຢູ່ບ້ານໃດ ສ່ຽວອີກນະ? ສ່ຽວກ້ອນນັ້ນແຫຼະ. ໂອ້ຍ ຢາກຊວນໄປຫາສ່ຽວຜູ້ນັ້ນ. ມື້ນີ້ນະ ມາ ລາວໄປສົ່ງໝູ. ສາວນາງນະ? ບໍ່ ບໍ່ ບໍ່ໜອມ. ເອີ ເອົາໝູສາວນາງ. ເອີ ຕົກ 1200 1300 ໝູສັບເນາະ. ໝູໃຫຍ່ໃດ໋. ເອົາເຖິກຕົວນັ້ນ. ໃຫຍ່ ໃຫຍ່ ໃຫຍ່. ທຳມະດາ 1500 1600 ພຸ້ນເນາະ. ໂອ້ ຄືວ່າພໍເອົາຈັ່ງວ່າ ງາມກໍງາມເນາະ. ງາມ ໝູໃຫຍ່. ເອົາໄປເຮັດຫຍັງລະໝູ? ເພິ່ນຊິຜູກແຂນ. ສ່ຽວກໍໄດ້ ຜູກແຂນມັນຊ່ວຍນີ້ແຫຼະ ມັນກໍໄດ້ ເອົາເມຍມາໃດກໍມີແຕ່ເມຍປົບປະນີ້ ມັນຊ່ວຍກະແລງກ່ອນ. ເອີ ຖ້າບຸນມີກໍຊິໄດ້ໄປຊ່ອຍເພິ່ນຢູ່ ເຮົາບໍ່ມີເງິນແນ່ ຂ້ອຍຊິບໍ່ໄດ້ໄປເນາະ. ຖ້າໄປໝູ່ກໍວ່າຊ່ອຍເຫຼົ້າຊ່ອຍເບຍ ມັນກໍບໍ່ມີແລ້ວເອີຍ. ແມ່ນ ເອີ ແມ່ນ ຄວາມ ຂວດສອງຂວດໄຄຢູ່ເນາະ ຕົກໃສ່ຜູ້ຕະລາງມັນກໍບໍ່ມີແລ້ວ. ຈັກເຮົາຊິເອົາມາແຕ່ໃສເນາະ. ມັນບໍ່ມີນະ. ຊຸມື້ນັ້ນແຫຼະ ຢູ່ກໍຢູ່ຊື່ໆເນາະ ພໍ່ຕູ້ ຢູ່ຊື່ໆ ແຕ່ວ່າອັນ ມື້ອັນ 7 ຄ່ຳນີ້ກໍເຂົ້າແຈກແລ້ວນີ້ ພໍ່ເຖົ້າ. ແຕ່ໃດຄືວ່າລົງໄປເຮັດວຽກຢູ່ໃຕ້ ບໍ່ຫັ້ນຄືວ່າໂຮມເງິນໄວ້ແຕ່ງເມຍຢູ່. ອ້າວ ໂຮມກໍໂຮມ ກໍບໍ່ ປະຢູ່ຫັ້ນແຫຼະ ກໍໂຮມເນາະ. ໂອ້ ຕັ້ງຊິຕຽມໄວ້ແຕ່ງເມຍຢູ່ແລ້ວເນາະ. ໃຊ້ເສິກໃຊ້ເພິ່ນມັນກໍບໍ່ໄດ້ແລ້ວ ໃຊ້ກໍໝົດໄປເນາະ. ນັ້ນແຫຼະ ບໍ່ໃຊ້ເສິກໃຊ້ເພິ່ນ. ກໍບໍ່ຈຳເປັນ ຕຽມໄວ້ແຕ່ງເມຍ. ລົງໄປຢູ່ພຸ້ນນະ 2 ອາທິດນະ ໄດ້ເທົ່າໃດພໍ່ເຖົ້າ ຈະບອກນະ ຕອນນັ້ນນະ? ບາດ 10 ອັນໄດ້ເທົ່າໃດ 7 ລ້ານບໍ່? ບໍ່ວ່າດອກ ບໍ່ຮອດດອກ. ເອົາວ່າລົງໄປສີດຫຍ້າຕອນນັ້ນນະ. ເອີ ຕອນນັ້ນນະໄດ້ອີກແລ້ວສີດເນາະ. ເອີ 7 ລ້ານບໍ່? 7 ລ້ານ 6 7 ລ້ານ ໄລ່ແລ້ວ ພໍໄດ້ຜູ້ໜຶ່ງ 15 16 ລ້ານ. 15 16 ລ້ານ. ອັນນັ້ນໄດ້. ໂອ້ ຈັກມື້ລະ? ເຈົ້າເຮົາໄປ ເຈົ້າເຮົາລຳນີ້ເດ້. ໂອ້ ກໍໃນລວມເບິດຫັ້ນ 30 ກວ່າລ້ານເນາະ. ຕະກີ້ນະສາມຄົນ ໝໍນັ້ນລະໄດ້ 6 ລ້ານ ໝໍມາ. ອ້າຍເຈົ້າມາ. ບາດນີ້ເຈົ້າເຮົາ ເຮັດ ເຮັດ ບາດນີ້ ປັນກັນ ມັນຕໍ່ ທຳມະດານີ້ ມັນໄດ້ລຳໄດ້ພວກນີ້ໄດ໋. ໂອ້ ລຳໂຕມັນບໍ່ຖືກຫັ້ນແຫຼະເນາະ. ເອີ ມັນບໍ່ຕາຍເຂົາກໍໃຫ້ລຳ ຄັນບໍ່ລຳເຂົາກໍຫັກ ເພາະເຂົາກໍ ພໍ່ເຖົ້າ ຮະ? ແຕ່ໃດຄືໄດ້ຫຼາຍແທ້ ໄປສີດຫຍ້າ 30 ລ້ານ. ສວນໃຫຍ່ບໍ່? ແຕ່ຂອງບໍ່ຈັກຂອງພໍ່ເຖົ້າ ບໍ່ຈັກຂອງນ້ອງຊາຍ. ໂອ້ ລວມເບິດສວນ. ເອີ ໄປເຮັດຢູ່ນະຫັ້ນ ຫຼາຍເດືອນ ສາມ ບໍ່ຈັກຂອງປ້າລາວ 2 ເດືອນບໍ່ ຮອດບໍ່? ໂອ້ຍ ບໍ່ຮອດເດີ ບໍ່ຮອດ 2 ເດືອນດອກເນາະ. ມັນຊິຮອດໄປຈັກ ມັນບໍ່ຮອດເດືອນຊ້ຳນະ ບໍ່ຮອດເດືອນຊ້ຳ. ຫຍ້າຫຍັງ ຫຍ້າມັນບໍ່? ຫຍ້າມັນ. ເອີ ຫຍ້າສວນມັນ ສີດມື້ໜຶ່ງອັນ ໄດ້ຈັກສວນ? ກໍບໍ່ເວົ້າບໍ່ໄດ້ດອກ ສວນນະ ເຂົາວ່າເຮັກຕາໜຶ່ງນີ້ແລ້ວ ສອງຄົນກໍໄດ້. ໂອ້ ນີ້ໄປແລ້ວສີດຫຍ້າເນາະ 6 ໄຮ່. ໄດ້ຢູ່ມື້ໜຶ່ງ ເອີ ສີດຍ່າງໄປເລື້ອຍໆ ຍ່າງໄປເລື້ອຍໆ. ປ່ຽນກັນເນາະ. ບໍ່ແລ້ວ ເປໃຜເປມັນ. ເອີ ເປໃຜເປມັນຕິ. ບໍ່ ບໍ່ຄ່ອຍບໍ່ໃຊ້ອີກ ອັນຕົວໄຟນະ ມັນໃຊ້ເວລາ ໃຊ້ໂຕໂຍກເອົາ. ໃຊ້ໂຕໂຍກເອົາສະບາຍ. ເອົາ ຄືຊ່າງວ່າແທ້ ໂຍກເອົາມັນຍັງໃຊ້ເວລາເລັວ. ບໍ່ນະ. ຮະ? ໂຕໄຟນີ້ ເປັນໃດ? ລາງເທື່ອກະມັນເບິດໄຟແລ້ວ ຈະໄປສາກອີກນະ ຄັນມັນໝໍ້ບໍ່ດີເນາະ. ບໍ່ກຸ້ມມືນະ. ມັນແມ່ນຢູ່. ສາກໄປສາກອັນໄຟເພິ່ນໂຊລາເຊວ ກັບໄຟຟ້າໄປຢູ່ບ້ານ. ໂອ້ ອັນນີ້ ໂອ້ຍ ຢາກເປີດເຫາະຄ່ອຍກະແລ້ວ ຢາກເປີດແຮງກະແລ້ວ. ມີແຕ່ເອົາສານໂຍກເອົາໂລດ. ມັນກະໄດ້ ມັນກະມ່ວນຄືກັນເນາະ. ຂອງອັນສີດນະຂອງເພິ່ນ. ເອີ ເອົາຂອງເພິ່ນເບິດເລີຍ. ນ້ຳກະເພິ່ນແກ່ໄປສົ່ງ. ໂອ້ຍ ສີດຊື່ໆເນາະ. ສີດຊື່ໆໄດ໋. ໂອເຄເດ້ 30 ປາຍລ້ານ. ບາດລາວຍາກລາວກະໃຫ້ໄປຂັບເອງ. ນ້ຳມັນກະ ມັນບໍ່ໄດ້ຕັກໃດໃສ່ໂລດ. ມັນກະສະບາຍຢູ່ ແບບນີ້ໂລດ. ມັນກະງ່າຍ. ມັນຢູ່ຕິດ ມັນຢູ່ໃນແຄມເນາະ. ຢູ່ໃນເຮືອນນະ ໃນນາລາວ ໃນນາລາວ. ໃນນາລາວ. ໂອ້ ກະຖືວ່າບ້ານຫຼັງໜຶ່ງເນາະ. ບ້ານນາລາວນະ ຈັ່ງວ່າພໍ່ເຖົ້າແມ່ເຖົ້ານ້ອງສາວປ້າກະໄປເຮັດບ່ອນດຽວ. ພວກຢູ່ສາລະວັນ. ພວກລາວເອົາເມຍສາລະວັນ. ເຖົ້າແກ່ໄປນະ. ເອົາເມຍສາລະວັນ ຄືນມາຢູ່ບ້ານເອງ. ເພາະໂຕດິນລາວ 20 ກວ່າເຮັກຕາ ແຕ່ອັນມັນກະໄດ້ ຂອງດິນກໍຈະໄດ້ຫຼາຍນີ້ ຈະຊື້ໄດ້ລາວອະ. ວ້າຍ ໄປອອກແມັກໂຄໂລດແຫຼະລາວອະ. ໂອ້ ຫຼືວ່າເຖົ້າແລ້ວແມັກໂຄແລ້ວນີ້. ໂອ້ ດົນເລີຍເນາະ. ມັນດົນແລ້ວ. ຈົນວ່າອັນ ເອົາມືຍ່າງເອົາຕີນມັນບໍ່ໄຫວແລ້ວອະ ອາໄສອັນຄ້ຳເຂົ້າໄປກະໄດ້. ຜົມເທົ່າໃດປີ ມັນຍານເນາະ. ມັນຍານ ແຕ່ສະໄໝອັນ ເງິນອັນບໍ່ໄດ້ຮອດອັນ 25 ລາວວ່າ ເງິນ 22 23. ໂອ້ ມາແລ້ວບາດນີ້ ຫ້ວຍ ທັງເອົາ ທັງເອົາແລ້ວເນາະ. ບາດນີ້ເພິ່ນລາງຄົນກະໃຫ້ ທັງໃຫ້ອີກ. ເຂົາກະເອົາດິນໃຫ້ ຈັ່ງໄດ້ຫຼາຍນະ. ໂອ້ ເຂົາເຈົ້າເອົາດິນໃຫ້. ເອົາ ຜູ້ໄດ້ດິນ ດິນຫຼາຍເດ້ ຂ້ານທາງເລີຍແຫຼະເນາະ. ໂອ້ ລົດແມັກໂຄມັນຕ່ຳລົງ ຕ່ຳລົງໂລດ. ລົດລຸ້ນໃຫຍ່ ແນວນັ້ນດອກ. ມັນກະໄດ້ຫຼາຍເນາະ. ໄດ້ຫຼາຍ ໂອ້ຍ ໄດ້ຫຼາຍ ດິນລະ ດິນກະ ໄດ້ຫຼາຍ ແຕ່ວ່າຫຼັງຈາກຂຶ້ນນັ້ນຂຶ້ນມາກະບໍ່ໄດ້ລົງໄປອີກເລີຍເນາະ. ປີນີ້ ຊິລົງອີກຢູ່ບໍ່? ຕະກີ້ວ່າ ບອກເຂົາເຈົ້າ ຕະກີ້ກະວ່າຊິລົງໄປ. ໂທລົງໄປວ່າ ພໍ່ໃຫຍ່ ກຳລັງປູກໃໝ່. ອັນມ່ວນກ່ອນນະ ຫຍ້າກະຈະວ່າຈະຕາຍເບິດລາວ. ເຂົາກະເຮັດເອົາເອງກະໄດ້. ນີ້ລະ ມັນຝົນແລ້ງຫັ້ນເດ້. ຝົນແລ້ງລາວ ໄປກະພຸ້ນແຫຼະ ຊິມີແຕ່ໄປເກັບກາເຟພຸ້ນແຫຼະ ໄປແຕ່ງເມຍ ໄວ້ຂໍເມຍ ບັດພຸ້ນແຫຼະ. ຍັງຊິໄປເກັບຢູ່ກາເຟນີ້? ອາດຈະອັນໃກ້ຊິກ່ຽວເຂົ້ານີ້ກະໄປແລ້ວນີ້. ເກັບຢູ່ແຖວໃດ? ພຸ້ນແຫຼະ ປາກຊ່ອງພຸ້ນແຫຼະ. ໄວ ມັນບໍ່ອຶດ ມັນຫຼາຍບ່ອນຢູ່ດອກ ບໍ່ຫາແຕ່ປາກຊ່ອງນະ ບ່ອນໃດໃກ້ພູເຂົາປູກໄດ້ເບິດໃດ໋. ກະເຄີຍເກັບຢູ່ບໍ່ລະ? ອ້າວ ເກັບກາເຟນີ້ມ່ວນໄດ໋ ພໍແຕ່ອັນຢືນຢູ່ເບິດມື້ແຫຼະ. ຢືນໄປເລື້ອຍໆເນາະ ຂອງລ່ອງໃຜລ່ອງມັນ. ເກັບລ່ອງໃຜລ່ອງມັນຫວາ? ລ່ອງໃຜລ່ອງມັນແຫຼະ. ເກັບຂ້າງນີ້ແລ້ວ ແລ້ວກະມາຂ້າງນີ້ບໍ່ ຫຼືວ່າວົນ? ໂອ້ຍ ເອົາໄປຂ້າງດຽວໂລດແຫຼະ. ກັບກາເຟອັນສູງນີ້ຍັງຍາກແດ່ ກາເຟເຂົາເອີ້ນກາເຟກາງຫັ້ນນະ ຍັງຍາກແດ່ ມັນສູງເນາະ. ມັນໄດ້ໃຊ້ໄມ້ຂໍ ຂໍນ້າວລະມາ ແລ້ວກະຕີນຢຽບອັນນັ້ນມັນໄວ້. ພໍ່ເຖົ້າ ຮະ? ບໍ່ໜອມລາວໄປສົ່ງໝູ ມື້ນີ້ສາວນາງກະໄປບໍ່? ບໍ່ດອກ ລາວໄປສົ່ງຜູ້ດຽວລະ. ໄປຜູ້ດຽວ. ໂອ້ ແຕ່ວ່ານີ້ມັນຊິ ບໍ່ໜອມ ມື້ອື່ນມາສົ່ງໝູໃຫ້ໄດ້ບໍ່ໄດ້? ມື້ 5 ຄ່ຳນີ້ຊິຜູກແຂນ. ໂອ້ ກໍຊິໄປພຸ້ນ. ກັບຕອນນັ້ນນີ້ຟັງເບິ່ງ ຟັງເບິ່ງເຈົ້າໂທມາ. ມາເອົາດອກ ແລ້ວແຕ່ບໍ່ໜອມບໍ່ ອັນນາຍຄູນເຮີມແລ້ວຕູ້ໄປຊູ. ແລ້ວແຕ່ບໍ່ໜອມ ແລ້ວແຕ່ບໍ່ໜອມ. ເຮົາແພ້ ຜູ້ນັ້ນຊິພາໄປເນາະ. ໄປເທື່ອໜຶ່ງນີ້ຫຼຸບ. ຫຼຸບແບບໃດ? ໂຢ ໄປບໍ່ໄດ້ຖ່າຍຫຍັງ ຫວ່າງນ້ຳຫຼາຍໆ. ເປັນຫຍັງຄືບໍ່ຖ່າຍ? ອ້າວ ຖ່າຍໄປ ນ້ຳຫຼາຍບໍ່? ບໍ່ໄດ້ເອົາໃຜໄປນຳເນາະ ຄົນກໍບໍ່ຢາກທ່ຽວ ເພາະນ້ຳຖ້ວມ. ບໍ່ພອນໂທ ທຳມະດາບໍ່ພອນຕິຫາອັນຄົນລຶ້ງແຖວນັ້ນເນາະ. ຈັ່ງໃດ ທາງນີ້ເພິ່ນບໍ່ໄດ້ເອົາສາວໄປ ຈັກຊິໄປຖ່າຍໃສ? ບໍ່ຕ້ອງເວົ້າລາວ. ບໍ່ແລ້ວ ເວົ້າກໍໄດ້ ຊິເປັນຫຍັງ? ກໍແມ່ນເຕັມທີ່ຜູ້ໄປໄກນີ້ແຫຼະລາວອະ 4 ຊົ່ວໂມງນ້ຳມັນ. ລາວຍາກນຳບ່າວພອນນັ້ນນະ ລູກໄປໃສກໍບໍ່ໄດ້ ເພາະຄົນບໍ່ມີແມ່ເນາະ ແມ່ໄປເຖົ້າ ຈັກຊິ ລາວຊິເອົາເປັນແນວໃດ? ຕຽມຕົວຊິໄປສຸຍເນາະ. ເອີ ຕຽມຕົວຊິໄປສຸຍ ຕຽມຢູ່ ຈັກຊິແມ່ນມື້ໃດ ສຸຍຢູ່ຫຍັງ. ເອົາມື້ອັນແຈກເຂົ້າກະຍ້າຍດອກ 9 ໂມງ 10 ໂມງແລ້ວກໍແລ້ວແຫຼະ ເຮັດວຽກ. ພໍດີໄປໂລດແຫຼະ. ອໍ ແປວ່າໃຫ້ມັນຮອດ ໄປທ່ຽງຢູ່ພຸ້ນກໍພໍດີ. ພໍດີ. ພໍດີຄົນຕຽມຊິລົງໄດ໋. ອໍ ລົງຕຶກແຫບໍ່? ຢູ່ໃສ? ສຸຍຢູ່ໃສລະພໍ່ຕູ້? ນີ້ແຫຼະ ລຳພັນນີ້. ເອີ ແນງຂີ້ທອງນີ້ ໂອ້ຍ ຈະຂຶ້ນອັນນີ້ແລ້ວ. ອໍ ຢູ່ໃນກາງນ້ຳນະບໍ່? ຮະ? ອັນຢູ່ໃນກາງນ້ຳນະບໍ່? ບໍ່ໄດ້ກາງນະ. ມັນເປັນຈັ່ງໃດບ່າວຈ້ອຍ? ສຸຍເຮົາມາອັນນີ້ບໍ່ບ່າວຈ້ອຍ? ເອີ ອ້າວ ຕໍ່ໄປພຸ້ນກໍພຸ້ນແລ້ວ ຕໍ່ໄປດົງລີງພຸ້ນແຫຼະຄັນ. ເຂົ້າໃຈ ເຂົ້າໃຈ. ເອີ ສຸຍຕົວນີ້ແຫຼະ. ເອີ ກໍນຶກວ່າໄປບ່ອນໃໝ່ອີກນະ. ອໍ ບ່ອນນີ້ແຫຼະບ່ອນທ່ອງທ່ຽວເນາະ. ຊິພາຜູ້ສາວໄປນັ່ງກິນເລີຍ. ຊິພາຜູ້ສາວໄປນັ່ງກິນຊົມວິວເບິ່ງໃນບັນຍາກາດຢູ່ໃນໜອງນ້ຳ. ກິນຫອຍທະເລ. ຫອຍທະເລ ຫອຍທະເລ ຫອຍທະເລ. ເຈີຈານໜຶ່ງນີ້ກໍຫ້ວຍ ຫຼາຍເຕີບຢູ່ເດ້. 120,000 ເອົາມື້ນະ ປັດໂຕ ລາວປີນະ 60 ຖ້າມັນບໍ່ປາກລາວວ່າ ບາດມັນແຕ່ງຫັ້ນແຫຼະ ໄປເອົາພໍດີ 120,000 ປູດ ກຸ້ງສາມໂຕ ສີ່ໂຕ. ເອີ ຫອຍກໍສີ່ຫ້າຫົວ ປາດໂຕ ລາວວ່າ. ທຳມະດາ ທຳມະດາ ບ່ອນທ່ອງທ່ຽວ. ບ່ອນທ່ອງທ່ຽວເດ້ ຈຸດທ່ອງທ່ຽວເດ້. ທຳທ່າ ກໍແມ່ນແລ້ວ ມັນຂຶ້ນຕະກີ້ແມ່ນແລ້ວ 60 ເນາະ. ປີນັ້ນ ປີທຳອິດ ປີໄປກັບຊະນາງປີນັ້ນ 60 ນີ້ນັ້ນບໍ່ໄດ້. ປາດໂຕ ບໍ່ໄດ້ 120,000. ເຈົ້າລະປີໜຶ່ງໄປທີໜຶ່ງ. ເອີ ລອງໄປເລື້ອຍໆ ຄືເຂົາກໍຮູ້ຈັກແລ້ວ. ກໍຮູ້ຈັກແລ້ວ ເຈົ້າຖາມເຂົາບໍ່ບອກໄດ້ພວກນີ້ ເຂົາຢ້ານເຮົາບໍ່ເອົາເນາະ. ບໍ່ຄືກັນ ບໍ່ບອກ ຫຼືເຂົາບໍ່ໄດ້ຍິນບໍ່ຈັກ. ຢ້ານວ່າ ເອີ ໄປຂຶ້ນພາຍອີເລ່ຢູ່ ມື້ແລກເຫັນເພິ່ນປ່ອຍ. ເອີ ຢູ່ນຳກັນຈັກຄົນ ພໍ່ຕູ້ລູກຫຼານຄູ່ມື້? ອັນໃດມາລອງຕ້ອງແຕ່ງມາຫັ້ນຫຼາຍແລ້ວເນາະ ສາມສີ່ຄົນ ຫ້າຄົນ. ແຕ່ຫຼາຍແມ່ບໍ່? ບໍ່ໄດ້ຫຼາຍແມ່ນະ. ຈັກແມ່ຊັ້ນ? ຈຳວ່າສອງລະ ແມ່ໜຶ່ງກໍໄປຜູ້ໜຶ່ງ ແມ່ໜຶ່ງກໍສາມ ຜູ້ເອື້ອຍນະ ເທົ່ານັ້ນ. ເປັນສີ່. ເອີ ເປັນສີ່ ກໍຫ້າ ເຖິງອັນນ້າສາວມັນ ເຖິງຫົກ ເຖິງນ້າບ່າວມັນ ເຖິງເຈັດ ເຖິງຕົວເອງນີ້ແຫຼະ. ພວກນັ້ນກໍຢູ່ຕ່າງຫາກດອກ ພວກອັນລູກເຂີຍ. ບໍ່ໄດ້ລວມບໍ່ນັ້ນນະ? ໂອ້ຍ ບໍ່ກໍໄດ້ລວມນະ ກໍກິນຢູ່ໃຜຢູ່ມັນນັ້ນແຫຼະເນາະ ຄັນບໍ່ມີກໍເບິ່ງກັນນັ້ນແຫຼະ. ໃຫ້ຂອງຢູ່ຂອງກິນ ເຂົາກໍຢູ່ ໃຜໄດ້ຫຼາຍກໍໄດ້ກິນເນາະ. ເອີ ໄດ້ໜ້ອຍກໍບໍ່ໄດ້ກິນ ຄືວ່າແລ້ວ. ເປັນຊີ້ນເປັນໄຂ່ ພໍມັນໄດ້ມາແລ້ວ ເຂົາກໍແບ່ງໃຫ້. ຖ້າວ່າມັນຫຼາຍ ມັນໜ້ອຍເພິ່ນກໍຄອບຄົວເພິ່ນເນາະ. ເອີ ຄັນວ່າຊື້ເລັກໆນ້ອຍໆນີ້ກໍ ບັນຍາກາດ ບໍ່ໄດ້ແບ່ງແລ້ວ ມັນຊິແບ່ງແນວໃດ? ສົມມຸດ ເບິດເນາະ ປາດຳໂຕ. ເອີ ປາດຳໂຕ ບັດຊິແບ່ງພີ້ກໍຈັກໃສ່ນ້ຳຫຼາຍໆ ກໍຈັກໝູ່ຊິກິນນຳຫຼືບໍ່ນີ້. ແມ່ນຢູ່ ກໍກິນຢູ່ ໝູ່ໃຫ້ມາແມ່ນບໍ່? ເອີ ລາວກໍສາມຄົນໜຶ່ງ ລູກຜູ້ໜຶ່ງ ລູກຜູ້ໃຫຍ່ກໍໄປຢູ່ດົງເຜິ້ງ ຜູ້ໄປກຸງເທບ ຜູ້ບວດກໍມີໄດ໋ ລູກເຂົາເຈົ້າ ບາງຄົນບະນາຢູ່ດົງເຜິ້ງກໍໄດ້. ດົງເຜິ້ງໃສ? ດົງເຜິ້ງອັນພຸ້ນເລີຍ. ເອີ ທາງບ້ານຊາວນາງໄປພຸ້ນເລີຍ ທາງດົງນ້ອຍໄປເລີຍ. ທາງອອກໄປເມືອງຮັງ ຫົວໜ້າກໍໄດ້ຢູ່ ບາງຄົນດົງນ້ອຍເນາະ ຄົນດົງນ້ອຍຫົວຄຳໄດ໋ ອັນ ເມຍເພິ່ນບໍ່? ເມຍເພິ່ນ. ເອີ ຕະກີ້ກໍຜົວໃນບ້ານ ຜົວຕາຍ ຜູ້ນີ້ກໍເມຍຕາຍ ຈັ່ງໄດ້ເອົາກັນ. ເພິ່ນມັກຮັກກັນເນາະ. ທຳມະດາ ທຳມະດາແຫຼະ. ເອີ ພໍ່ຕູ້ ເທົ່າໃດ ເທົ່າໃດ? 50 ຊັ້ນນະ. ເປັນຈັ່ງໃດມື້ນັ້ນຊິບໍ່ໄດ້ມາບໍ່? ຮະ? ບໍ່ມາຫຼິ້ນບໍ່? ຮະ? ມື້ 7 ຄ່ຳຊິບໍ່ມາບໍ່? ເບິ່ງກ່ອນພໍ່ຕູ້ ຍັງບໍ່ຮູ້ພໍ່ຕູ້. ເອີ ເຮົາມີພາລະ ມີທຸລະອີກເດ້. ຄັນໄດ້ມາກໍພາກັນໄປໂມໄປທານກັນ. 7 ຄ່ຳ. ເອີ 7 ຄ່ຳ. ອໍ ໄປຕົ້ນໝໍ້ ເອົາແຕ່ເຂົ້າໂພດຕາບອດຫັ້ນແຫຼະ. ເບິ່ງກ່ອນພໍ່ເຖົ້າເອີຍ. ໂອ້ຍ ໄດ້ຕົ້ນໝໍ້ແລ້ວວ່າ ມີຕົ້ນນີ້ແຫຼະເນາະ. ທີ່ແຈກໄວອີ່ຫຼີ. ມັນແນວນັ້ນໄດ໋ ນີ້ເຂົາຍັງເຫິງນີ້ ແຕ່ເກົ່ານີ້ມີແຕ່ສີ່ຄືນໜຶ່ງ. ຄັນຄົນເຜົາຫຼືວ່າເຂົາຍັງອັນນັ້ນແຈກ. ອັນນີ້ ອ້າວ ເຜົາ ບໍ່ເຜົາກໍພໍແນ່ ຜີເຂົາເຈົ້າບໍ່ໄດ້ເຜົາ. ແຖວນີ້ເຂົາບໍ່ໄດ້ເຜົາບໍ່? ບໍ່ ເປັນແຕ່ຜີເຮືອນເຂົາເຈົ້າໄດ້ ລາວເທິງກໍໄດ້. ຜີເຜົາກໍເຜົາ ຜີບໍ່ເຜົາກໍບໍ່ເຜົາ ໄດ້ແຕ່ປູແຕ່ປູນະ. ເອີ ແບບວ່າ ທາງມ່ວນຈາກຕາຍໄຂ່ອັນໂຊຢູ່ເປັນ 5 ປີກໍຍັງໄດ້ອັນ ເຂົາຝັງຄືເກົ່າ. ເອີ. ຜີພັງ ເຈົ້າວ່າເຂົາຖືຜີພັງ. ເອີ. ຕາຍໂຊງຽບໆ ກໍພັງຄືເກົ່າ. ເອີ ຄິດວ່າຕາຍເຈັບຕາຍໂຊກໍແບບເຜົາ ເຜົາ ກໍຜີເຜົາ ເຜົາຈັ່ງພັງ. ເອີ. ຢອດລົງແລ້ວກໍສູດແລ້ວບາດ ສູດບູຊາແລ້ວ ແລ້ວຈັ່ງພັງບໍ່ລືມຕື່ມຕຳແລ້ວບາດ ກ້ອນສອງກ້ອນໄປແລ້ວ ແນວນັ້ນໄດ໋. ນີ້ແຫຼະເນາະ ແນວນັ້ນໄດ໋. ຜີເຜົາຜີຈູດ ໂອ້ ຂ້ອຍຄິດວ່າໝົດບ້ານດອກ. ບໍ່ ມັນແລ້ວແຕ່ບາງເຮືອນເນາະ ບາງຄອບຄົວ. ບໍ່ໄດ້ ພວກນີ້ລາວເທິງໄດ໋ ເຂົາຈະມາແຕ່ນານົກຂຽນພຸ້ນໄດ໋. ເພິ່ນເປັນລາວເທິງ. ລາວເທິງໄດ໋ ມາແຕ່ນານົກຂຽນພຸ້ນໄດ໋. ເອົາ ເພິ່ນຖືຮີດຄົນລະຮີດ. ກໍບໍ່ວ່າ ກໍມາຮັກ ເຮົາກໍບໍ່ຮູ້ນະ. ຢູ່ນານົກຂຽນກໍຜີຈູດກໍມີຄືກັນ ລາວເທິງຄືກັນນະ ຜີຈູດກໍຈູດ. ນີ້ບ້ານໂນນຄືກັນນີ້ ນີ້ຄືກັນນະ ນີ້ພັງເລີຍ ສະບາຍເລີຍ ມັນໄດ້ຄົວເທື່ອດຽວ. ບໍ່ໄດ້ໄປຫຼິ້ນນຳພໍ່ຕູ້ຫົດບໍ່? ຈັກໜ້ອຍພຸ້ນແຫຼະ ໄປກໍຊິເຂົ້າໄປຫາຢອດເລກກ່ອນ. ໄປຢອດເລກ? ເອີ ໄປຢອດເລກ. ໂອ້ຍ ເລກຫຍັງລາວ ບອກ FC ແດ່. ບອກກໍບໍ່ທັນແລ້ວເນາະ ຢ້ານບໍ່ໄດ້ລົງ. ຊິວ່າຊິຊື້ເລກກວາງນີ້ແຫຼະ. ຈັກເລັກຈັກນ້ອຍ. ເຈົ້າຝັນເຫັນງົວ? ຝັນວ່າເຜົາອັນຫົວງົວ. ແຕ່ວ່າລອງເບິ່ງນີ້ແຫຼະ ແຕ່ພຸ້ນແຫຼະ ແຕ່ຢູ່ເຮືອນບ່າວນອມພຸ້ນ. ຝັນແຕ່ມື້ນັ້ນພຸ້ນ? ຝັນແຕ່ມື້ວັນເສົາພຸ້ນ. ລອງເບິ່ງຫົວງົວ. ຝັນວ່າຫົວງົວມາ ມັນກໍເຫັນແຕ່ເລກກວາງເທົ່ານັ້ນແຫຼະ ງົວບໍ່ມີເລກ. ເລກກວາງ ເລກ ແມ່ນບໍ່? 37 47. ອ້າວ ງົວມັນບໍ່ໄດ້ມີເລກເດ້ ງົວບໍ່ໄດ້ມີເລກໃດ. ງົວມັນຍັງຫຼາຍຢູ່ໄດ໋ ສັດອັນບໍ່ມີ ອັນບໍ່ເຂົ້າໂຕສັດເລກໃດ. ຄວາຍນີ້ມີ ໝູໝາມີ ໄກ່ ເປັດກໍມີ. ໂອ້ຍ ເປັດບໍ່ໄດ້ມີ ມີຫ່ານ ມີແຕ່ຫ່ານ ມັນເປັນ